ພີ່ນ້ອງ ດຽວຂ້ອຍຊິໃຫ້ເບິ່ງນະ ຄລິບບັກຕ້ອມນະຄັບ ຄລິບເກົ່າກ່ອນມັນຊິລົງມືນະ ຄຕກ ນະ ເມຍຂອງມັນເອງນະ. ດຽວໄປເບິ່ງກັນເລີຍພີ່ນ້ອງ. ຕີນເໝັນ. ອັນນີ້ຄື 2 ບວກ 3 ບໍ່ຈັກ ຄິດບໍ່ອອກ ຖາມໄປຖາມມາຄິດບໍ່ອອກ ກໍເລີຍໄຫ້ 2 ບວກ 3 ກໍຍັງບວກບໍ່ຖືກ. ບັກຊຽງມັນຕາຍແລ້ວ ຮູ້ຈັກບໍ່? ບັກຊຽງມັນຕາຍແລ້ວ. ພີ່ນ້ອງ ເຈົ້າເບິ່ງເນາະ ມັນບໍ່ໃຫ້ກຽດເນາະ ບໍ່ໃຫ້ກຽດເມຍ ເປັນເມຍຕົວເອງດ້ວຍນະ ເອົາຕີນໄປລູບໜ້າເຂົາ ແລ້ວກະອັດວິດີໂອລົງເຟສບຸກສ່ວນຕົວຂອງຕົວເອງເນາະ ໃຫ້ຄົນເຫັນ. ໂອ້ໂຫ ສຸດຍອດເລີຍ ບໍ່ໃຫ້ກຽດເພດແມ່ຍິງ ບໍ່ໃຫ້ກຽດເພດແມ່ຕົວເອງອີກ ແລ້ວກະເຫັນນ້ຳຕານ້ອງເນາະ ທີ່ເຂົານັ່ງໄຫ້ເນາະ ເປັນຕາໜ້າສົງສານບໍ່ ເຈົ້າວ່າທຸກຄົນ? ຂ້ອຍວ່ານ້ອງເຂົາມັນກະຊິແບບວ່າອີ່ມແຫຼະ. ໄດ້ຍິນຂ່າວວ່າ ຜົມ ອັນນະ ໄປເບິ່ງຄອມເມັນນະ ໃນຄລິບວິດີໂອຂອງເຂົານະ ມີເພື່ອນເຂົາອະ ຄອມເມັນມາວ່າ ຕີເມຍອີກແລ້ວຕິນະ. ຂ້ອຍເຫັນແນວນີ້ ຂ້ອຍຄິດວ່າໝໍນີ້ສົງໄສຈະເປັນໂລກຈິດແລ້ວນະ ພີ່ນ້ອງນະ ກ່ຽວເປັນຄົນໂລກຈິດແຫຼະແນວນີ້ນະທຸກຄົນ. ເປັນຄົນແນວນີ້ເປັນຕາຢ້ານແຮງນະ ກ້າເຮັດແບບນີ້ນະ ແລ້ວກະເບິ່ງນ້ອງເຂົາ ໂອ້ໂຫ ນ້ຳຕາ ແບບເຂົາຄືຊິມີຄວາມໃນໃຈນະ ແຕ່ວ່າມັນເວົ້າບໍ່ອອກນະທຸກຄົນ. ໂຫດຮ້າຍຄັກເນາະ ແບບນີ້ຕ້ອງລົງໂທດໃຫ້ເຖິງທີ່ສຸດນະ. ເຈົ້າໜ້າທີ່ ບໍ່ວ່າຈະເປັນຝັ່ງໄທກໍຕ້ອງລົງໂທດໃຫ້ຢ່າງໜັກເລີຍນະຄັບ ບໍ່ໃຫ້ ເອົາງ່າຍໆ ຄືບໍ່ໃຫ້ອອກມາອີກນະ. ມັນໂຫດຮ້າຍອີ່ຫຼີເນາະ ສັງຄົມບ້ານເຮົາເນາະ. ໂອເຄຄັບ ພໍ່ແມ່ພີ່ນ້ອງ ຄິດເຫັນແນວໃດກະຄອມເມັນເຂົ້າມານະຄັບຜົມ. ຂອບຄຸນຄັບ.